ແລງມື້ນີ້ຜູ້ໃດເຮັດຫຍັງກິນແດ່ນໍ? ອາຫານງ່າຍໆ ຍ່ອຍໄວ ລະແມ່ນຊຸບຜັກເນາະ. ປ້າເອົາຜັກມາ ກໍເລີຍເອົາມາຊຸບ ມີຜັກຫຼາຍໆຜັກເນາະ ອັນຜັກທຳມະຊາດ ມີຫຼາຍຜັກ ມີຍອດຜັກໜາມ ຍອດອີ່ຫຍັງກໍມີ ຍອດຫຍ້າເນາະ. ໂຕໃດທີ່ວ່າມັນສຸກຍາກ ເຮົາກະລວກກ່ອນ ລວກແລ້ວ ແລ້ວເຮົາກະ ມັນຍາວກະຕັດໜ້ອຍໜຶ່ງເນາະ ແລ້ວເຮົາກະຊອຍຂີງແລບໆນີ້ໃສ່ ເອົາເກືອກັບແປ້ງນົວໃສ່ ນ້ຳປາໃສ່ ປາແດກບໍ່ໃສ່ເນາະ. ແລ້ວເຮົາກໍມາຈຽວຜັກບົ່ວ ຜັກທຽມ ແລ້ວກໍມີໝາກງາຂົ້ວ ໝາກຖົ່ວດິນ ແລ້ວກໍມີໝາກເຜັດຜົງເນາະ. ສູດແມ່ແກ້ວນີ້ຊິບໍ່ຈີ່ໝາກເຜັດ ຜັກບົ່ວ ຜັກທຽມເນາະ ຊິເຮັດສູດແບບນີ້ກິນໄດ້ຫຼາຍ ກໍກິນແຊບ ກິນງ່າຍອີກ. ຊີມເບິ່ງຈາງໜ້ອຍໜຶ່ງ ເອົານ້ຳປາໃສ່ ນ້ຳປາຫວຽດນີ້ນົວໆ ຜູ້ໃດເຄີຍຊື້ມາກິນເດ້ ມັກນ້ຳປາຫວຽດເນາະ ມັນນົວດີ. ບາດແລ້ວເຮົາກໍເອົາໝາກຖົ່ວດິນກັບໝາກງາມາຄົນໃສ່ ຄົນໃສ່ໃຫ້ມັນທົ່ວໆ ລະຈັ່ງມາເອົາອັນນ່າ ຫອມຈຽວບົ່ວ ຫອມຈຽວທຽມໃສ່ ໝາກເຜັດໃສ່ເນາະ ຄົນຫອມໆ. ເວົ້າແລ້ວກໍຢາກກິນເລີຍເດ້ ກິນຊຸບຜັກຍາມມື້ແລງມັນຈັ່ງຍ່ອຍໄວເນາະ. ມາຊີມນຳກັນເບິ່ງເດີ ແຊບບໍ່ ຫອມກ້ອຍໆນີ້. ຂໍຕັກໃສ່ຈານຊີມເບິ່ງກ່ອນເດີ ຊີມ ຫຼືວ່າກິນອັນນີ້ ຄືວ່າຕັກຫຼາຍ ມັນຊີມຈົນອີ່ມເນາະ ຊິໄດ້ກິນເຂົ້າຢູ່ບໍ່ເນາະ. ມັກຜັກກິນງ່າຍ ບໍ່ຕ້ອງໃສ່ປາແດກເນາະ ຊຸບຜັກໃສ່ປາແດກແລ້ວບໍ່ແຊບ. ອັນນີ້ກະວ່າມັກໃຜມັກມັນເນາະ. ມາ ບັດນີ້ເຮົາມາຕັກໃສ່ຈານນຳກັນນະ ແຊບບໍ່ນີ້. ແລ້ວກະຊິມີປີ້ງໄສ້ອົ່ວ ປີ້ງຊີ້ນດອດ ຕົ້ມໄຂ່ເນາະ ບໍ່ທັນໄດ້ຕັດເທື່ອ.